ສະບາຍດີເນາະ, ມື້ນີ້ຂ້າພະເຈົ້າມາຢູ່ທີ່ເມືອງເຟືອງເນາະ, ເມືອງເຟືອງ ແຂວງວຽງຈັນ, ເຊິ່ງວ່າຂ້າພະເຈົ້າໃນນາມມູນນິທິຊ່ວຍເຫຼືອຄົນທຸກຍາກ ສາຂາແຂວງວຽງຈັນ ໄດ້ມາລົງພື້ນຖານ ແລະ ໄດ້ມາຢ້ຽມຢາມເກັບກຳ ເພື່ອວ່າຈະມາຊ່ອຍເຫຼືອໃນການສ້າງ ແລະ ພັດທະນາໂຮງຮຽນເນາະ. ທີ່ທ່ານເຫັນຢູ່ຕອນນີ້ກໍຄືບັນຍາກາດໂຮງຮຽນຢູ່ທີ່ເມືອງເຟືອງ ກໍຄືບ້ານຜາຫຼວງແຫ່ງນີ້ເນາະ, ເຊິ່ງວ່າມີນັກຮຽນຢູ່ປະມານ 200 ກວ່າຄົນ ກຳລັງຕ້ອງການຄວາມຊ່ວຍເຫຼືອທີ່ຈະໃຫ້ຢາກມາພັດທະນາ ຫຼືວ່າມາສ້າງໂຮງຮຽນໃຫ້ນ້ອງໆ. ທີ່ທ່ານເຫັນຕອນນີ້ກໍຄືໂຮງຮຽນປະຖົມເນາະ, ຍັງເປັນສະພາບໄມ້ຄືທ່ານເຫັນ. ດຽວຂ້າພະເຈົ້າຊິຍ່າງເຂົ້າໄປເບິ່ງດ້ານໃນກັນ. ມີໂອກາດໄດ້ມາ ຫຼັງຈາກທີ່ເຂົາເຈົ້າມາຢ້ຽມຢາມ ແລ້ວກໍມາວັດສິນໄຊຍາລາມເນາະ, ກໍໄດ້ຍິນປະຊາຊົນເຂດນີ້ເພິ່ນວ່າ ຕ້ອງການຄວາມຊ່ວຍເຫຼືອ ແລ້ວກະຂາດແຄນເລື່ອງຂອງຫ້ອງຮຽນເນາະ. ທີ່ທ່ານເຫັນຢູ່ຕອນນີ້ກໍຄືຊິມີໃນຫ້ອງຮຽນ ຫ້ອງປະຖົມ ວ່າຊັ້ນຊະ. ທີ່ວ່າຄວາມວ່າຂາດແຄນກໍມີທັງຫ້ອງ ປ.2 ຫາ ປ.4 ປ.5 ຈົນເຖິງ ປ.5 ຊ້ຳໃຊ້ຫ້ອງດຽວກັນ ຄືທ່ານເຫັນຢູ່ເນາະ. ກໍຖືວ່າຍັງຕ້ອງການຄວາມຊ່ວຍເຫຼືອຍັງໃນຫຼາຍໆດ້ານ, ບໍ່ວ່າຊິເປັນອຸປະກອນການສຶກສາ, ອາຄານໂຮງຮຽນ, ຫ້ອງນ້ຳເນາະ. ເຊິ່ງວ່າໄດ້ເດີນທາງມາມື້ນີ້ກໍໄດ້ມາເກັບກຳຂໍ້ມູນ ເພື່ອວ່າຊິໄດ້ໄປລາຍງານຄະນະມູນນິທິໃນການທີ່ຈະມາຊ່ວຍເຫຼືອໃນຄັ້ງນີ້ເນາະ. ນີ້ບັນດາລາຍຊື່ຂອງໜ່ວຍເນາະ, ໂຄງຮ່າງການຈັດຕັ້ງ ປ.5 ຄູປະຈຳຫ້ອງ ມີນັກຮຽນຈັກຄົນເນາະ. ກໍໄດ້ອັດຄລິບນີ້ໄວ້ເປັນຂໍ້ມູນທີ່ຈະສົ່ງໃຫ້ເນາະ. ດຽວຊິເອົາພາບບັນຍາກາດທາງນອກໃຫ້ເບິ່ງ. ມາກັບທີມງານ, ເດັກນ້ອຍກຳລັງອອກກຳລັງກາຍຢູ່ເນາະ. ໂຮງຮຽນກໍຊິມີແຕ່ເປັນໄມ້ແບບນີ້ແຫຼະ ຄືທ່ານເຫັນ. ສະນັ້ນກໍຍັງຕ້ອງການຄວາມຊ່ວຍເຫຼືອອີກຫຼາຍເນາະ. ເດັກນ້ອຍກຳລັງອອກກຳລັງກາຍກັນຢູ່. ດຽວເຮົາໄປເບິ່ງກັນ. ສະບາຍດີ ດີ ອອກກຳລັງກາຍຫວາ? ໂອ້ ດີເດ້. ອະນາໄມທຸກມື້ບໍ່ນ້ອງ? ອະນາໄມທຸກມື້ບໍ່? ໂອ້ ເນາະ ເກັ່ງເດ້ເນາະ ຊົມເຊີຍ. ຮຽນຫ້ອງໃດນີ້? ພວກນ້ອງຮຽນຫ້ອງໃດ? ຮຽນຫ້ອງໃດ? ປ.2. ໂອ້ຍ ບໍ່ຢາກຊິວ່າແຕ່ເລກ 2 ປ.2 ແມ່ນບໍ່? ໂອ້ ເກັ່ງເດ້ ເກັ່ງເດ້ ເກັ່ງເນາະ. ນ້ອງໆນັກຮຽນກຳລັງອອກກຳລັງກາຍໂດຍການທຳຄວາມສະອາດໂຮງຮຽນເນາະ, ອະນາໄມເດ້ ແຕ່ລະຫ້ອງ. ຖືວ່າເດັກນ້ອຍນັກຮຽນນ້ອງໆສ່ວນນີ້ແຫຼະ ທີ່ວ່າຢາກມາໃຫ້ທຸກທ່ານເບິ່ງການເຮັດວຽກ. ບໍ່ອາຍເດີ ການມາຖ່າຍເພື່ອຫຍັງ? ເພື່ອວ່າຊິໄປຂໍລະດົມມາຊ່ອຍໂຮງຮຽນ ສ້າງໂຮງຮຽນ ດີບໍ່? ດີເນາະ ມາເຮັດໂຮງຮຽນເນາະ. ແນ່ ຮຽນຫ້ອງໃດແດ່ນີ້? ຢູ່ນີ້ມີຫ້ອງໃດແດ່ກັບຫ້ອງໃດ? ລອງວ່າເບິ່ງ. ຮະ? ປ.5 ປ.2 ປ.3 ປ.4 ມີບໍ່? ມີ ມີ. ທັງໝົດມີຈັກຄົນຢູ່ໂຮງຮຽນນີ້? ນັກຮຽນມີທັງໝົດຈັກຄົນ? 200 ຄົນ ແທ້ 200 ປາຍ. ໂອ້ ດີ ດີ ດີເນາະ. ອັນນີ້ກໍແມ່ນບັນດານ້ອງໆນັກຮຽນ 200 ກວ່າຄົນເນາະ. ມີຮອດ ປ.ໃດ ຮອດ ປ.ໃດ ຫ້ອງນະ? ປ.1 ຮອດ ປ.5 ເນາະ. ອັນນີ້ໂຮງຮຽນປະຖົມບ້ານຜາຫຼວງເນາະ. ນີ້ນ້ອງໆນັກຮຽນທີ່ຂ້າພະເຈົ້າໄດ້ລົມເນາະ. ດຽວຊິເອົາພາບນີ້ໃຫ້ເບິ່ງເນາະ. ໂຕນີ້ກໍຄືແມ່ນປະຖົມບ້ານຜາຫຼວງ ທີ່ຂ້າພະເຈົ້າມາເກັບກຳຂໍ້ມູນ ເພື່ອວ່າຈະເອົາໄປເຂົ້າໃນມູນນິທິ ເພື່ອຜ່ານສະພາບໍລິຫານໃນການທີ່ຈະມາຊ່ວຍສ້າງເນາະ. ຂໍຂອບໃຈ.